ຄີຍເຫັນກິນຢູ່ບໍ່? ບໍ່ເຄີຍ. ແມ່ນ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມຊ່ອງຂອງບ່າວພະມ້າບ້ານນາ. ມື້ນີ້ກະຂ້ອຍກະໄດ້ມີໂອກາດພາແມ່ສາວຜູ້ໄທນ້ອຍເພິ່ນເມືອຢາມບ້ານພີ່ນ້ອງເອີຍ. ຕອນນີ້ກໍມາຖ້າຫົວໜ້າເພິ່ນຢູ່ເຮືອນນີ້ນະ ຫົວໜ້າເພິ່ນເມືອນຳນະ ເພາະວ່າຊິເມືອຂຶ້ນປ່າທາງພຸ້ນ ມັນລະມີແນວຫາຢູ່ຄົວກິນບໍ່ ແຖວທາງບ້ານແມ່ເພິ່ນ. ຊ່ວງນີ້ເຂົາວ່າເຫັດເອາະຫຼາຍພີ່ນ້ອງເອີຍ. ໄປ ຫຼາຍມື້ຫຼາຍເວັນແລ້ວພີ່ນ້ອງເອີຍ ບໍ່ໄດ້ອັບໂຫຼດຄລິບ ກໍຂໍໂທດຂໍອະໄພນຳຫຼາຍໆ ເພາະວ່າຂ້ອຍລົງໄປກວດນັ້ນກະກິນຢາ ໝໍວາງມາເຮີນັ້ນກະຢາກຫຼັບອີ່ຫຼີ ໄປເຊີບໍ່ໄດ້ ນອນຕະຫຼອດພີ່ນ້ອງເອີຍ. ກະແອວດຽວນີ້ກະເລີ່ມດີຂຶ້ນແລ້ວພີ່ນ້ອງເອີຍ. ແມ່ກະ ມື້ວານນີ້ກະ ວານມື້ຊືນນີ້ກະເຊີສະໂລມນະ ແມ່ກະເມື່ອຍແດ່ ມີແຕ່ແນວກະເປີະ ກະເລີຍບໍ່ໄດ້ມີເວລາໄປຫາຄລິບ ກະຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເອີຍ. ແລະຊີວິດຄົນເຮົາ ເກີດກະມີຈະເປັນ ມີຈະເຈັບ ມີຈະເປັນເນາະ ຫາມັນປາສະຈາກບໍ່ໄດ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປຕິດຕາມຮັບຊົມນຳດຽວ ເພາະເດີນທາງມື້ນີ້ຂີ່ລົດຈັກເມືອເດ້ພີ່ນ້ອງເອີຍ ເມືອພຸ້ນແຫຼະ ບ້ານທົ່ງລະເວງ ເມືອງທ່າປາງທອງ ເມືອງນະ ບ້ານຫີນຫັກ ບ້ານທົ່ງລະເວງນະ ບ້ານແມ່ຂ້ອຍເມືອງພີນນະ ແຕ່ວ່າຄວາມເຊໄປອີກ ຄວາມເຊບາງເຮງພີ່ນ້ອງເອີຍ. ໄປ ອັນນີ້ພາຫົວໜ້າຢູ່ ເອົາມາແລ້ວໄດ໋ ເຄື່ອງຂອງກະ ສາວໄທນ້ອຍເພິ່ນກະລິນທ່າຢູ່. ມາຖ້າຫົວໜ້າກະ ຫົວໜ້າກະ ໂອ້ ຊ້າອີ່ຫຼີດອກ ຫົວໜ້ານີ້ເສຍຕື່ນສາຍຢູ່ ກຳລັງເຮັດກິນ ກິນເຂົ້າຢູ່ ເບິ່ງ ຄ່ອຍໄປເຊີກະເມີຍໄປລະ. ເຮັດໄປເລີຍ ໂຄແລ່ນ ແກງແລ່ນ ຂຽວຫວາຍ ໂອ້ ແນວແຊບໄປເລີຍ. ໂອ້ ແນວນັ້ນເນາະ ແນວແຊບ. ໄປ ບາດນີ້ພີ່ນ້ອງເອີຍ ຈັກມາລະຕົກລັດທາງຕໍ່ເລີໄດ໋ ຝົນກະມືດອະຕື້ຢູ່. ໂອ້ ຫົວໜ້າກະອອກມາເລີຍ. ຫົວໜ້ານຳທາງໄດ໋ ທາງເສັ້ນນີ້ຫົວໜ້າເພິ່ນຮູ້ຈັກທາງລັດນະ ເຮົາຮູ້ຈັກທາງລັດ. ທາງ ເຮີ້ຍ ບໍ່ກ້າບິດໄວ ຢ້ານລົດມັນເຈືອກ. ໂອ້ ຂະໜາດພີ່ນ້ອງເອີຍ ເຄີຍມາຈັກເທື່ອໃດ໋ ຈັກອອກມາຊ່ຳນີ້ເດີ ໄປທາງບ້ານໃໝ່ພຸ້ນແລ້ວບາດນີ້ ເຢັບ 800,000 ແລ້ວບາດນີ້ ບ້ານໃໝ່ຄືດຽວແລ້ວ. ໂອ້ ບໍ່ລອດ. ມີແຕ່ປ່າໄມ້ວິກທັງໝົດພີ່ນ້ອງເອີຍ ວ້າຕະ ງາມຂະໜາດໂລດ ຕົ້ນໄມ້ຊິລຸກ ຄັ້ງແລກໄດ້ມາທາງເສັ້ນນີ້ ມາກໍມາຕ້ອນຮັບດ້ວຍຂີ້ຕົມ. ຫົວໜ້າພຸ້ນ ວິວໆ ເຫັນແຕ່ງອນໄວໆເລີຍ ລົດລາວ ໄປນ້ຳພີ່ນ້ອງ. ບິດພະລານມາໜ້ອຍໜຶ່ງພີ່ນ້ອງ. ມາລະ ມາຮອດພະລານພີ່ນ້ອງເອີຍ. ຖ້າຫົວໜ້າເພິ່ນຈັກແວ່ພຸ້ນແລ້ວນະ ພຸ້ນແຫຼະ ມາຕາມຫຼັງກຳລັງມາຢູ່. ໂອ້ ນີ້ກໍຍັງໄກເຕີບເດ້ພີ່ນ້ອງເອີຍ ບໍ່ໄດ້ວ່າຮ້ອນໃດ. ໄປຕໍ່ພີ່ນ້ອງເອີຍ ທີນີ້ກໍແວະເຮືອນພໍ່ເຖົ້າ ເອາະແຕ່ເຮືອນພໍ່ເຖົ້າແລ້ວກໍໄປຕໍ່ຄືເກົ່າຫັ້ນແຫຼະ ແຕ່ວ່າໄປທາງໃໝ່ໄດ໋ ບໍ່ໄດ້ໄປທາງເມືອງພີນນະ ໄປທາງລັດ ພາຫົວໜ້າໄປລົງຊິເລີກັບພີ່ຈັກແຫຼະ. ທາງບໍ່ເຄີຍໄປຈັກເທື່ອນະ ທາງເສັ້ນນີ້ນະ. ຫົວໜ້າເພິ່ນກໍມາຕາມຫຼັງ. ໄປ ມາບ້ານນີ້ນະ ວິດບ້ານເລີຄຳນ້ອຍມານະ ມີແຕ່ໂຄກເດ້ບ້ານນີ້ພີ່ນ້ອງເອີຍ ບໍ່ມີດົງເດ້ ເພາະວ່າມັນເປັນກາງໂຄກ. ບ້ານເຂົາ ມັນບໍ່ໄດ້ເປັນດົງຄືແຖວບ້ານຊຸຂ້ອຍນະ. ໄກເຕີບໄດ໋ພີ່ນ້ອງເອີຍ ຍັງບໍ່ໄດ້ເຄິ່ງໄດ໋ສ່ຳນີ້ນະ. ໂອ້ ມາຮອດທາງດີທາງງາມແລ້ວພີ່ນ້ອງ ກໍດີໃຈແລ້ວບັດນີ້ ມາອຸປະສັກຫຼາຍຂະໜາດເລີຍ. ໂອ້ ໄປຈັກລົດປັດທ້າຍຄືນແນ່. ອັນນີ້ທາງດີໄດ໋ ທາງແດງພີ່ນ້ອງເອີຍ ຝົນມັນບໍ່ຕົກ ຄັນຝົນຕົກກະຍາກຄືດຽວນີ້ກະ. ໄປໄດ້ຢູ່ບໍ່ເດ? ໄດ້ຢູ່ ບິດໄປຫານັ້ນນະ. ນ້ຳບໍ່ທັນໄດ້ຫຼາຍພີ່ນ້ອງເອີຍ ແຕ່ບິດວ່າຊິໄດ້ຂີ່ບັກແຫຼະ. ໂອ້ ນີ້ກໍວ່າບໍ່ຫຼາຍກໍຫຼາຍເຕີບແລ້ວ ເຊທະມຸໃນນະ. ໂຕ ນ້ຳຫຼາຍແລ້ວນະ ເຂົາເຮັດເປັນໝ່ອງເອົາປາເຂົານັ້ນນະ. ໄດ້ບໍ່? ທາງແຄບພີ່ນ້ອງເອີຍ ລົດເຂົາຄາ ລົດເຂົາຂຶ້ນບໍ່ໄດ້ນະ ລົດເຂົາຫົນທາງນີ້. ໄດ້ບໍ່? ເຮັດໄດ້ດອກ ແຂ້ງຍາວຢູ່ນະ. ເອີ ເດ້. ລົງເອົາໂລດ ຄືຂ້ອຍນະ. ເອົາເລີຍ ຄ່ອຍຄຶ່ງເຮີ. ໂອ້ຍ ແທງບໍ່ຍາວ. ໄປ ອຶບ ອຶບ. ຕິດບໍ່? ໄປແລ້ວ ໄປລົງນ້ຳແລ້ວ. ໂອ້ຍ ແລ້ວເລີຍ. ໂອເຄ. ຫ້າກ່ອງ ຕົກລົງນ້ຳ. ຕົກລົງນີ້. ໄປພີ່ນ້ອງເອີຍ ໄປຕໍ່ນະ. ກ້ອງຫົວໜ້າກະເມື່ອຍແຕ່ຫາໄດ້ບໍ່ເຫັນ ເພິ່ນກໍເຢີມັນເຮເນາະພີ່ນ້ອງເອີຍ. ກ້ອງນີ້ລາວວ່າເກາະແຂນລາວ ເກາະແຂນລາວລະຕົກລົງໄປນ້ຳເລີຍ ລາວເຈັບບໍ່ທັນນະວ່າ. ມາແລ້ວກະໂຊຍຫົວໜ້າ ມີແຕ່ວ່າໄປຕໍ່ ບໍ່ມີວ່າຢຸດໄດ໋ພີ່ນ້ອງເອີຍ. ໄປ ພຸ້ນແຫຼະ ນ້ຳມັນຊັດແຮງກໍລະນະ ຄັນນ້ຳຊັດມີແຮງໄປເລີຍນີ້ ທັນນະກອງນະພີ່ນ້ອງເອີຍ. ນີ້ນ້ຳຊັດແຮງເກີນ. ໄປ ກຳລັງຈະຂຶ້ນມານະ ຫົວໜ້າກໍ ລູກສາວກໍຈັກຮອດເທື່ອເລີຍລະ. ໂອ້ ທາງກະສັ້ນ ມາຜ່າອຸປະສັກພີ່ນ້ອງເອີຍ. ລາວກະມີຖ່າຍ ໃຊ້ໂທລະສັບຖ່າຍແລ້ວບາດນີ້ເນາະ. ໄປ ຕອນນີ້ກະເຮົາບ້ານແລ້ວໄດ໋ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຮອດເຮືອນນະ ຮອດແລ້ວບ້ານທົ່ງມີໄຊ. ມາຮອດແລ້ວພີ່ນ້ອງເອີຍ. ນີ້ແຫຼະທົ່ງລະເວງນະຫົວໜ້າ ນີ້ແຫຼະທົ່ງໃຫຍ່ເດ້. ພຸ້ນແຫຼະ ພຸ້ນ ກວ່າແລ້ວທົ່ງບ້ານເຮົາ. ໂອ້ ແຖວນີ້ມີນ້ຳເນາະ. ຄ່ຳແລ້ວພີ່ນ້ອງເອີຍ ຄ່ຳແລ້ວນີ້. ສຽງເຂັນຮ້ອງແອນອັດ ແອນອັດ ແອນອັດແຊວໆ ສະອອນຕິ. ທົ່ງໃຫຍ່ເດ້ພີ່ນ້ອງເອີຍ ທົ່ງລະເວງ ທາງພີ້ກໍເອີ້ນເນາະ ອັນນີ້ ແຕ່ປ່ຽນໃໝ່ ທົ່ງມີໄຊ ໜ້າກໍກວ້າງເຕີບໄດ໋. ທາງນັ້ນແຫຼະ ດິນເຂົາ ແມ່ສາວຜູ້ໄທເພິ່ນກໍປະທາງນັ້ນແຫຼະ ແຕ່ວ່າໜ້ານີ້ມັນເປັນໜ້າ ໃຊ້ຊີວິດແບບສະບາຍພີ່ນ້ອງ ຢູ່ນຳໄຮ່ນຳນາ. ອາກາດໄດ້ເລິງເລີຍ. ໄປບາດນີ້ລົງເຊ ຫົວໜ້າພາລົງແລ້ວບາດນີ້ ຫົວໜ້ານຳທາງເດ້ ລາວຮູ້ຈັກທາງ. ຕາມຫຼັງເຮົານີ້. ເປັນແນວໃດຫົວໜ້າ? ຄັກນີ້ບໍ່? ຄັກແລ້ວມານອນນະ. ນີ້ແຫຼະດິນເຂົາແມ່ຂ້ອຍນະ ນະນີ້ ຈົນຮອດພຸ້ນ. ແມ່ນໝົດແລ້ວນີ້. ແຖວນີ້ເຄີຍເຫັນ ນີ້ແຖວນີ້ກະຫຼັງເຄີຍເຫັນ. ນີ້ເຄີຍຈະຮອດແລ້ວເນາະ ປ່ຽນທາງໃໝ່ລະ. ມ່ວນເບັດສາມຫຼັງຖືກສາມໂຕ. ຍາມນ້ຳຂຶ້ນ. ເອີ ຍາມນ້ຳຂຶ້ນເດ້ ແຖວນີ້ຈະບໍ່ໄດ້ເຫັນເລີຍ ແຖວນີ້ຖ້ວມເບິດ. ປ່ຽນທາງລົງໃໝ່ແລ້ວເນາະ. ເອີ ມາທາງນັ້ນ ອັນນີ້ກໍດິນຂ້ອຍເບິດ. ອັນນີ້ແມ່ນມັນບໍ່? ຂຶ້ນມາພຸ້ນເລີຍ ລຸ່ມ. ໂອ້ ມາຮອດແລ້ວພີ່ນ້ອງ ເຊບັງເຮງ ຮອດແລ້ວໄດ໋. ໂອ້ ໄດ້ບໍ່ພໍ່ເຖົ້າ? ໄດ້ຢູ່ບໍ່? ບໍ່ໄດ້ຕຶກແຮ່. ເອີ ໂອ້ ເຊີ ເຊີ ປາໃຫຍ່ ປາໃຫຍ່ ປາໃຫຍ່ບໍ່? ເອົາໂລດ ເອົາໂລດ ດຶງຂຶ້ນດູ. ໂອ້ ຕົວໃຫຍ່ຕົວເນາະ. ເອີ ຜູກອັນນີ້ມັນບໍ່ຫຼຸດຕິ ປາ ປາ ຄວາຍຄຳຍາມແລງ. ໂອ້ ລົງໄດ້ບໍ່ນີ້ກະ? ໂອ້ ເກັ່ງອີ່ຫຼີເນາະ. ຂັບໄປໄດ້. ໂອ້ ໂດດຕາມໂລດ. ພຸ້ນແຫຼະພີ່ນ້ອງເອີຍ ໄປຕຶກແຖວນັ້ນແຫຼະ. ນ້ຳກໍເລີ່ມຫຼາຍເຕີບແລ້ວພີ່ນ້ອງເອີຍ. ນີ້ນັ້ນນ້ຳ ຊ່ວງຂ້ອຍມານະພີ້ ນ້ຳນະເຄິ່ງພັງພີ້. ຫາຕຶກແຖວນີ້ແຫຼະ ຊ່ວງແຕ່ກ່ອນ ເຂົາມີດອກຄລິບໜຶ່ງນະ ຖ້າຜູ້ເລີເຮົາໄປເບິ່ງຍ້ອນຫຼັງລະເຫັນນະ. ຄລິບມັນມີສອງຄລິບນະ ທີ່ຂ້ອຍຫາກິນຢູ່ເຊບັງເຮງນີ້. ຂຶ້ນໄປເຮັດກິນປາ ເຮັດແນວເລີກິນໂດນານີ້. ກ້ອຍ ກ້ອຍກິນບໍ່? ເອີ ໂອ້ ໂຕບັກໃຫຍ່ເນາະ. ຄັນຜູ້ວິຈັກນີ້ວ່າປາ ປາປະໄດ໋ນີ້ ແບບມັນຄືປາປະອີ່ຫຼີ. ມາຮອດເທງກໍພໍດີຄຳ. ນະຄັນ ໂອ້ຍ ປາບັກໃຫຍ່ ນີ້ຄົນໝານນີ້ ລົງໄປແລ້ວກໍໄລ່ຈັບເອົາໂລດ. ເອົາແຫຼະ ເປັດເຮີ້ຍລະ. ປາບໍ່ເທົ່າ. ຂຶ້ນມາຮອດເທງກໍພໍດີຄຳນະ. ຊື້ນຳພໍ່ເຖົ້າເດ້ 50 ພັນ. ເອີ ຂຶ້ນປະລຸງເລີຍ ລາວຢູ່ກາງເຄິ່ງຜູ້ລຸງກະ ຊື້ເອົາບໍ່ປາ ຊື້ເອົາ. ມາຊອກເກັດປາພີ່ນ້ອງເອີຍ ຫົວໜ້າເພິ່ນວ່າຊິກ້ອຍກິນ ບໍ່ກ້ອຍລະວະ. ປາໃຫຍ່ລະ ເອີ ປາໃຫຍ່ລະ ເຫັນບໍ່? ປາເຈົ້າໄດ້ຈຳນວນບໍ່? ບໍ່ມີແຫຼະ ເຊ ບໍ່ມີເຊໃຫຍ່ປານນີ້ ມີແຕ່ເຊນ້ອຍນະ. ປາກໍໄດ້ໂຕ 3 ນິ້ວນີ້ກໍຖືວ່າໂຕໃຫຍ່ແລ້ວ. ເປັນຢູ່ບໍ່? ມາຊ່ອຍກ່ອນ ຊ່ອຍກໍອີເວັນເນາະ ເປັນຫຼາຍຢູ່ນະ ຊ່ອຍໄດ້. ເຮົາສອນໃຫ້ແລ້ວກໍເປັນ ແຕ່ວ່າ ຍັງອີເປັນຢູ່ເລີຍ ລືມເລີຍ. ມາຊ່ອຍດີກວ່າ ມາຊ່ອຍໂລດ ແບບນັ້ນແຫຼະ ເອີ. ແນວຢູ່ຊ່ອຍເດ້ເນາະ ແນວເລີກກໍເປັນ. ນີ້ກະຜັກແລ້ວແຫຼະພີ່ນ້ອງເອີຍ. ອັນນີ້ກະຄັນໝາກສົ້ມນະ ປຸງກ່ອນ ປຸງແລ້ວກະຍັງເສີໝາກສົ້ມ ເສີເກືອແປ້ງນົວແລ້ວຍັງຄັນໝາກສົ້ມນະ. ອັນນີ້ກະຜັກ ນີ້ກະຕົ້ມນ້ຳເຍີະ ຕົ້ມຫົວປາແຫຼະພີ່ນ້ອງເອີຍ ກັບກ້າງມັນ ຕົ້ມນ້ຳໃຫ້ມັນຟົດກ່ອນ ຍັງມາເສີນະ ເຮັດກິນຫຼາຍຄົນເດ້ ແຊວໆ. ໄປຫາຄັນໝາກສົ້ມກ່ອນພີ່ນ້ອງ. ໂອ້ ເຂດນີ້ຄືຢູ່ບ້ານພວກເຈົ້າຈັກດີໂລດ ບ້ານພວກເຈົ້າງຽບສະຫງັດ. ມານີ້ເຂດລັກສາຮ້ອງແອນອານແອນອານເລີຍ. ຫາຄັນໝາກສົ້ມແຖວນີ້ແຫຼະພີ່ນ້ອງເອີຍ. ກົກວ່າກົກໄປເລີຍເຂົາວ່ານີ້ ຫາຫຼຽວເບິ່ງກ່ອນ. ແຖວເລີເດ້ ຮັງໝາກສົ້ມເດ້. ໄປ ເມືອບາດນີ້ພີ່ນ້ອງ ເມືອຖຽງ. ວ້າ ໂຕ ລູກເຂດຫຼາຍເດ້. ພໍລະ ມາ ສົ້ມໂພດບໍ່ບາດນີ້ ໃຜເຮັດເພິ່ນ ເຫຼືອໃຈ. ເອົາຮັງດຽວພໍພ້ອມ. ຫົວໜ້າເມື່ອຍຖ້າກິນແຫຼະ. ໃສ່ເຂົ້າຂົ້ວກ່ອນເນາະ. ໃສ່ເຂົ້າຂົ້ວ ພິກປົ່ນໂລດລະ. ໃສ່ຫຼາຍຄິວໄດ໋. ໃສ່ຫຼາຍກໍຫອມເຂົ້າຂົ້ວ. ບັດນ້ຳອັນນັ້ນມັນມາໃສ່ຕາມຫຼັງກໍໄດ້. ແນມເລີຍ. ໃສ່ໄປເລີຍພິກປົ່ນນະ. ກິນກ່ອນນອນ ນອນຄັກຢູ່ດອກມື້ນີ້ ຟັງສຽງຂຽດຮ້ອງ. ຄັກບໍ່? ແຕ່ມັນຊິບໍ່ຄັກນຳ ຄືອັນຢ້ານຝັນເຫັນກ້ອງແລ້ວມື້ນີ້ ຝັນເຫັນກ້ອງຕົກນ້ຳ. ຍັງຄິດຮອດຢູ່ບໍ່? ບໍ່ໄດ້ ມັນພາບມັນຕິດຕາຢູ່ໃດ໋. ເອີ ວິວ່າແຕ່ເພີແຫຼະ. ເນາະ ຫຼຸດປຸດລົງຫັ້ນກໍເອົາຕີນເກາະໄວ້ແລ້ວ ຕີນເກາະໄວ້ພັດລົດນະມັນໄຫຼໄປບັດນີ້ ກໍໄດ້ຍົກຕີນຂຶ້ນແລ້ວກະຫຼຸດເລີຍກ້ອງນະກະ. ຄັນກົດໄວ້ຈັ່ງວ່າໄດ້ເນາະ. ບໍ່ ກໍເອົາໃສ່ກະເປົາຫັ້ນແຫຼະ ແຕ່ມັນຫຼຸດອອກ. ບໍ່ ກົດກະເປົາໄວ້. ໃສ່ໄວ້ໃນເບາະລົດ. ບໍ່ ໃສ່ເບາະລົດ ເພິ່ນໃຫ້ຖ່າຍເດ້. ກ້ອງຖ່າຍມາຕັ້ງຫຼາຍອັນ ພໍມາພາເມຍລົ້ມນະກະ ຢູ່ໃນຫັ້ນບໍ່ເຫັນແລ້ວບັດນີ້. ເອີ ຕີຖ່າຍຄືນຫຼັງ. ໂອ້ ຫອມແລ້ວພໍ່ມາ. ຫອມລະ. ວ່າດອກ ຖ້າເລີຍສັນຍາຫອມລະ. ຫອມອີ່ຫຼີໃດ໋ ເປັນນຳຫິວເຂົ້າບໍ່ວະ? ແມ່ນໆຢູ່. ໂອເຄ ຖ້ານ້ຳກະທິ. ເຢັນລະ. ຍັງເລີຍ. ໂອ້ຍ ໃສ່ເລີຍ ເຢັນລະ. ເຢັນ ມັນເຢັນໄວໄດ໋ອັນນັ້ນໄດ໋. ຖ້າຍັງອາຍທູໆຢູ່. ຈັບເບິ່ງ. ເຢັນແລ້ວ. ຍັງອຸ່ນຢູ່. ເອີ. ນ້ຳມັນຄືໜ້ອຍກະດອກ. ບໍ່ໄດ້ຍິນບໍ່ ເຂົາເວົ້າພື້ນອາຍເຈົ້ານະ ຖືຫຳໄປນຳບໍ່ລຸງ ບໍ່ລຸງນະກະຕອບຢູ່. ເອີ ລູກ ມາເສີບບັດນີ້ ລູກກະໄຫ້ລະ ໄປ ເອົາໄປແມ. ແນວນີ້ແຫຼະ. ເອົາ ໃສ່ເລີຍ. ພໍດີ ແລ້ວກະຊິມເບິ່ງມັນບໍ່ພໍຫຍັງ ຕື່ມເອົາ. ຕື່ມເອົາ ເປັນຕາແຊບດີດອກ ກ້ອຍປາໝາກບານມື້ນີ້ ຜົມມາເຮັດຊ້ຳ. ແຊບບໍ່ເດ້ ຄົນທີ່ເຄີຍເຮັດກິນຈັກເທື່ອຊ້ຳ. ເຫັນບໍ່? ຊິມເບິ່ງກ່ອນ. ບັນຍາກາດຢູ່ທົ່ງນາເນາະ ສຽງແອດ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  ຈາງ ບ້າ ເຄັມ ແຊບ ຊິມ ເປັນແນວໃດ? ແຊບເລີຍ ໃຜກໍເຮັດກິນ ແຊບ. ໂອ້ຍ ບໍ່ຢູ່ຄົນບໍ່ເຄີຍເຮັດກິນ. ພໍດີເລີຍ ບໍ່ຕ້ອງຕື່ມຫຍັງ. ມາ ນັ່ງກິນຢູ່ນີ້ກໍພໍນັ່ງລະ. ເອົາປານີ້ເນາະ. ມັນໄດ້ຍອມຮັບວ່າມັນເຕັມທ້ອງ. ມັນເຕັມທ້ອງເລີຍບໍ່? ບໍ່ມີໄຂ່. ມີແຕ່ມັນ. ລືມໂຄໄຂ່ມັນເນາະ. ຢ່ານະ ຕົ້ມລະ. ບໍ່ມີໄຂ່ຄືຈະຂົ້ວໄຂ່ຊະ. ແນ່ ໂຄຂີ້ ເວົ້າຜິດ. ໂຄໂລດແຫຼະ. ບໍ່ນະ ຕົ້ມລະ. ມາ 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 ພີ່ນ້ອງ ກິນເຂົ້າແລງແນວເດີນະ. ມາແລ້ວ ຍັງ ແຊບບໍ່? ລົງມືກ່ອນລະ. ແຊບບໍ່? ແຊບ. ສີມືຄົນເຄີຍເຮັດເດ້. ນີ້ ເຄີຍເຮັດກິນຢູ່ບໍ່? ບໍ່ເຄີຍ. ແມ່ນວ່າມີແຕ່ເມຍເຮັດໃຫ້ກິນນະ. ໂອເຄແລ້ວພີ່ນ້ອງເອີຍ ກິນເຂົ້າກິນນ້ຳຕອນແລງກະອີ່ມແລ້ວ ຕອນຄ່ຳໆນີ້ນະ ໄດ້ນອນພັກຜ່ອນ ມື້ອື່ນຊິໄດ້ເດີນທາງຕໍ່ເດ້ພີ່ນ້ອງເອີຍ. ໂອເຄ ແລ້ວຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລ້ວກະຮັບຊົມ ເພື່ອເປັນກຳລັງໃຈໃຫ້ບ່າວພະມ້າຕະຫຼອດມານະ. ກະຂໍຂອບໃຈຫຼາຍໆ.